ສະບາຍດີເບິດທຸກຄົນ, ຊື່ສຸພະລັກ ແກ້ວມະນີກອນ, ຊື່ຫຼິ້ນຊື່ບອຍ. ມື້ນີ້ຈະມາພາທຸກທ່ານຫຼິ້ນເກມເນາະ. ເກມນີ້ຊື່ວ່າເກມຕໍ່ໄພ້ເນາະ. ເກມນີ້ມີຈຸດປະສົງຢາກໃຫ້ທຸກທ່ານ ນັ້ນກໍຄືໃນການເຮັດວຽກເປັນທີມ ວ່າເຮົາເຮັດຈັ່ງໃດໃນການເຮັດວຽກເປັນທີມເນາະ. ເກມນີ້ເນາະ ອຸປະກອນກໍຄືໄພ້ເນາະ ແລ້ວກໍເກມນີ້ໃຊ້ເວລາໃນການຫຼິ້ນກໍຄື 30 ນາທີ ຫາຊົ່ວໂມງໜຶ່ງເນາະ ສຳລັບຜູ້ເຂົ້າຮ່ວມປະມານ 25 ຫາ 30 ຄົນເນາະ. ແລະ ເກມນີ້ເໝາະແກ່ກັບໄວໜຸ່ມ ແລະ ກະພະນັກງານທົ່ວໄປ. ກະຕິກາໃນເກມນີ້ກໍຄືເນາະ ຕ້ອງແບ່ງຜູ້ເຂົ້າຮ່ວມອອກເປັນສີ່ຫາຫ້າຄົນເນາະ ຕໍ່ກຸ່ມໜຶ່ງເນາະ ແລ້ວກະຊ່ວຍກັນເນາະ ໃຫ້ຜູ້ເຂົ້າຮ່ວມຊ່ວຍກັນຕໍ່ໄພ້ໃຫ້ສູງທີ່ສຸດ ວ່າໃຜ ກຸ່ມໃດທີ່ສາມາດຕໍ່ໄດ້ສູງທີ່ສຸດເທົ່າກັນເນາະ ແລ້ວກະໃຊ້ໄພ້ທີ່ມີຢູ່ເນາະ ໃຫ້ເກີດປະໂຫຍດສູງສຸດ ວ່າຈະສາມາດຊ່ວຍກັນໄດ້ຈັ່ງໃດເນາະ. ແລ້ວກະຫ້າມນຳອຸປະກອນອື່ນໆເນາະ ບໍ່ວ່າຈະເປັນສະກອດ ຫຼື ອື່ນໆ ມາຊ່ວຍໃນການເຮັດໃຫ້ໄພ້ນັ້ນສູງຂຶ້ນເນາະ. ສິ່ງທີ່ຄວນເອົາໃຈໃສ່ໃນການຫຼິ້ນເກມນີ້ກໍຄືເນາະ ໜຶ່ງກໍຄືຕ້ອງປ່ອຍໃຫ້ຜູ້ຫຼິ້ນຫຼິ້ນໄປໂດຍບໍ່ບອກກະຕິກາຫຍັງ ກໍຄືຫຼິ້ນໄປກ່ອນເນາະ ໃຊ້ເວລາຢູ່ປະມານ 15 ຫາ 20 ນາທີເນາະ. ເພື່ອມັນຄ້ຳໄວ້ ບໍ່ ມັນຈະລຽງກັນຄືກຸ່ມ. ເອົາ ຄືລົງໄປແລ້ວ. ເອົາທັງສອງອອກເຫັນ. ເອົາຫຼ່ຽມຂອງຕົວໄທໄວ້ຢູ່ຂອບ ເວລາເຮົາມາຕັ້ງມັນຈະໄດ້. ບໍ່ເປັນຫຍັງ ຕົວນີ້ມັນ ມັນເສຍ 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 ມັນເສຍ. ບອກແລ້ວວ່າເອົາເທົ່າທີ່ມີກ່ອນ. ຕ້ອງເຮັດສອງອັນ ຕ້ອງເຮັດສອງອັນ ແລ້ວຄ່ອຍເລີ່ມ ຕ້ອງເຮັດສອງອັນແລ້ວ. ຂາດເລີຍ. ແລ້ວຄັ້ງທີສອງເນາະ ຈະໃຫ້ຜູ້ເຂົ້າຮ່ວມນັ້ນໄດ້ສົນທະນາ ຫຼືວ່າໂອ້ລົມກັນວ່າ ຂະເຈົ້າມີວິທີການ ຫຼືວ່າວາງແຜນກັນແນວໃດໃນກຸ່ມ ເພື່ອເຮັດໃຫ້ໄພ້ນັ້ນສູງຂຶ້ນ. ຫຼັງຈາກຫຼິ້ນເກມແລ້ວເນາະ ພວກເຮົາກໍມາຟີດແບັກກັນ ຫຼືວ່າມາທົບທວນກັນວ່າ ໃນການຫຼິ້ນນັ້ນມັນເປັນແນວໃດແດ່ ກໍຄືການໃສ່ຄຳຖາມຢູ່ສາມຄຳຖາມ ກໍຄື ໜຶ່ງ ໄດ້ຮຽນຮູ້ຫຍັງແດ່ຈາກການຫຼິ້ນເກມນັ້ນເນາະ ຮູ້ສຶກຈັ່ງໃດເນາະ ແລ້ວຈະນຳເອົາໄປໃຊ້ຈັ່ງໃດເນາະ. ສຳລັບຄູຝຶກເປັນຄົນຕັ້ງຄຳຖາມ ແລະ ສົນທະນາກັບຜູ້ເຂົ້າຮ່ວມ. ເຄັດລັບໃນການຫຼິ້ນເກມນີ້ເນາະ ເວລາທີ່ຜູ້ເຂົ້າຮ່ວມນັ້ນຫຼິ້ນເກມ ຫຼືວ່າຈັດຕັ້ງປະຕິບັດໃນການຕໍ່ໄພ້ເນາະ ຄູຝຶກເນາະ ຈະບໍ່ບອກ ຫຼືວ່າບໍ່ອະທິບາຍຫຍັງຕື່ມ ໃຫ້ຜູ້ເຂົ້າຮ່ວມນັ້ນໄປວາງແຜນວ່າເຂົາສາມາດເຮັດຫຍັງໄດ້ເນາະ. ແຕ່ວ່າເນາະ ສຳລັບໄພ້ມັນສາມາດງໍເພື່ອເຮັດໃຫ້ມັນສູງໄດ້ເນາະ. ອັນນີ້ຄືເຄັດລັບເນາະ ຢາກໃຫ້ທຸກທ່ານນຳເອົາໄປລອງເບິ່ງ ແລະ ເອົາໄປຫຼິ້ນກັບໝູ່ເພື່ອນ ຫຼືວ່າຜູ້ເຂົ້າຮ່ວມຕ່າງໆເນາະ ມັນຈະມ່ວນຈັ່ງໃດ ເອົາໄປລອງຫຼິ້ນເບິ່ງ. ຂອບໃຈ.